ເຮົາຍ່າງໄປ. ໂອ້ ບໍ່ມີລົດບໍ່? ບໍ່ມີລົດ ຍ່າງພໍໄຮ່ແຕ່ເກົ່ານີ້ແຫຼະ. ຍ່າງດ້ວຍຂາເລີຍເນາະ. ໄປຢູ່ໄຮ່ກໍຍ່າງ ໄປຢູ່ປ່າກໍຍ່າງ. ຂີ່ລົດເປັນຢູ່ບໍ່? ເອີ ຂີ່ກໍຍ່າງ ອ້າວ ໄປຍ່າງແຕ່ພຸ້ນພໍແຮງແລ້ວ ອ້າຍລຽກເອີຍ. ໂດຍ. ກິນເຂົ້າກ່ອນ ຕິເຈົ້າເຮັດວຽກກ່ອນ. ໂອ້ຍ ໄປໂມ ມີລົດມີລາງ ເຈົ້າບໍ່ມີ ບໍ່ມີເອີຍ ເຮົາທຸກເຮົາຍາກ ຕ້ອງມີເຮືອນຮັງແບບໂມ ແບບຄູ່ແບບຄົນນີ້ໄດ້. ໂດຍ. ແຕ່ລົດຈັກແມ່ຮ້າງກໍມີ. ອັນນີ້ກໍບໍ່ມີ ຊາມເຮືອນຢູ່ກໍບໍ່ມີ. ໂດຍ. ບໍ່ແມ່ນເຮົາຊິຕົວະ ບໍ່ແມ່ນເຮົາຊິຕົ້ມ ໄປເບິ່ງກ່ອນເຮືອນເຮົາ. ເອົາ ພີ່ນ້ອງເນາະ ກ່ອນຂີ້ເຜືອກກໍເລີ່ມຕັ້ງເຂົ້າອີກແລ້ວ ພີ່ນ້ອງເນາະ. ຕັດພາບມາມື້ນີ້ຢູ່ທາງບ້ານພໍ່ຕູ້ 7 ປີຄືເກົ່າເນາະ ພີ່ນ້ອງເອີຍເນາະ. ສະຫຼຸບແລ້ວກໍຄືວ່າມີການປ່ຽນແປງເນາະ ເປັນລູກຕິ່ງຢູ່ຝັ່ງນີ້ ພີ່ນ້ອງເນາະ. ປຶບ ແລ້ວເປັນລະບຽງໃສ່ລູກຕິ່ງ ອັນເປັນຝາປິດຂອງຫ້ອງນີ້ ພີ່ນ້ອງເນາະ. ບັນໄດກໍຂຶ້ນທາງເດີມ ພີ່ນ້ອງເນາະ. ເນາະ ພີ່ນ້ອງເນາະ ມາແວະມາແອ່ນຫຼິ້ນນຳພໍ່ຕູ້ເພິ່ນອີກກ່ອນ ພີ່ນ້ອງເນາະ ມື້ນີ້. ໂອ້ ເຮັດວຽກງວກງວຍ ພີ່ນ້ອງເນາະ. ເຮົາເຢັນແດ່ເດ້ທາງລຸ່ມນີ້ເນາະ. ຄືວ່າທາງບ່າວບຸນສາລະວັນເພິ່ນກະສັ່ງສັງກະສີເຂົ້າມາແລ້ວ ພີ່ນ້ອງເນາະ ຫຼືວ່າແຜ່ນລູຊິງເນາະ. ເພິ່ນເຮັດຫຍັງ? ໂອ້ ຝົນຟ້າກະຈາດເນາະ ເພາະວ່າຊິໃຊ້ໄມ້ໂຕນີ້ ເພິ່ນກໍເລີຍເກັບທຳຄວາມສະອາດ ພີ່ນ້ອງເນາະ. ເອົາ ກ່ອນອື່ນ ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທາງໃນ ແລະກໍນອກ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍລາວອີກຄືເກົ່າ ພີ່ນ້ອງເນາະ. ມື້ນີ້ກໍຍັງຢູ່ບ້ານ ທາງບ້ານພໍ່ຕູ້ເພິ່ນ ພີ່ນ້ອງເນາະ. ມາຖອກມາຖາມເບິ່ງກ່ອນ. ສະບາຍດີທາງພໍ່ຕູ້. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ໂດຍ. ຮຶບ ເຫັນໜ້າແລ້ວຍິ້ມຕະຫຼອດເນາະເຈົ້າເນາະ. ໂດຍ. ເຮັດຫຍັງມື້ກີ້ນີ້ ຂົນໄມ້ອອກບໍ່? ໂດຍ ຂົນໄມ້ ຫ້ອງໄມ້ຊ່ອຍນຳ. ຊ່ອຍວຽກເພິ່ນເນາະ. ຊ່ອຍວຽກເພິ່ນ. ເນາະ ມື້ນີ້ສັງກະສີນີ້ຢາກໄດ້ສີຫຍັງ ສັງກະສີນີ້? ຢາກໄດ້ສັງກະສີແດງກໍມີ. ສີແດງກໍມີ. ໂດຍ ເຮັດງາມໆ ກັບຕິດກັບເຮືອນນີ້ແຫຼະ. ເນາະ ສີໃດກໍໄດ້ເນາະ. ໂດຍ ສີໃດກໍໄດ້. ທາງບ່າວບຸນເພິ່ນກໍ ແລະ ທາງບ່າວບຸນເພິ່ນເປັນຄົນຮັບໜ້າທີ່ນີ້ ພີ່ນ້ອງເນາະ. ເຮົາກໍຍັງບໍ່ມີຫຍັງ ພີ່ນ້ອງເນາະ. ໂອ້ ໄດ້ໃສ່ເກີບ ສະບາຍຢູ່ບໍ່ ໃສ່ເກີບບັດນີ້? ໂອ້ຍ ສະບາຍ. ແຕ່ເກົ່າບໍ່ໄດ້ເຄີຍໃສ່ບໍ່ ແຕ່ເກົ່າ? ແຕ່ເກົ່າກໍບໍ່ມີເກີບ ກໍໄປແຕ່ຕີນນີ້ແຫຼະ. ບໍ່ຢຽບນ້ຳບໍ່ພໍ່ຕູ້? ໂອ້ຍ ກໍຖືກນີ້ ໄປຈັບນີ້ ຊ້ຳນີ້ ຖືກນ້ຳບັກຈັບນີ້ບໍ່? ໂດຍ. ເນາະ ກໍເກີບກໍບໍ່ມີ. ດຽວນີ້ໄດ້ໃສ່ເກີບໄປໄຄແນ່ເນາະ. ໂດຍ ໄຄແນ່ ໃສ່ເກີບກໍບໍ່ມີ. ໂອ້ຍ ໄດ້ຫຍັງຍໍເຂົ້າໃຫ້ຊ່າງມື້ນີ້? ເນື້ອເພິ່ນ ເພິ່ນກິນເອງເພິ່ນເນາະ. ໂດຍ. ໂອ້ ຂີ້ຝຸ່ນເນາະ ໂຄບໆ ເນາະ ຈັກໜ້ອຍພໍ່ຕູ້ເນາະ ອົດເອົາ. ໂດຍ. ໂອ້ ຝັ່ງນີ້ຊິແລ້ວແລ້ວນີ້ເນາະ. ໂອ້ ຝັ່ງນີ້ກໍແລ້ວແລ້ວ ພີ່ນ້ອງເນາະ. ແລ້ວ ເຫຼືອແຕ່ເອົາສັງກະສີມາໃສ່ບັດນີ້ ໃຫ້ລູຊິງເລີຍ. ບານປະຕູເພິ່ນກໍຕິດແລ້ວເນາະ ເຫຼືອຢູ່ບານໃຫຍ່ກັບບານນ້ອຍ ປະງຽມອີກອັນໜຶ່ງ ພີ່ນ້ອງເນາະ. ເພິ່ນກໍເກັບໄມ້ເກັບຕອກຂອງຕາມອອກມາ ພີ່ນ້ອງເນາະ. ເຮັດ ຂີ້ຝຸ່ນຫຼາຍ ພີ່ນ້ອງເນາະ. ທີມງານກໍຫຼັ່ງໄຫຼຂຶ້ນມາເບິດແລ້ວມື້ນີ້ເນາະ. ມື້ນີ້ເບິ່ງຊົງພໍ່ຕູ້ຄືຊິມີແຕ່ຂ່າວດີມາແຈ້ງເພິ່ນເນາະ ພໍ່ຕູ້. ແລ້ວກໍລູກຈະຖາມອີກຢ່າງໜຶ່ງເນາະ ເວລາຍ່າງໄປບ້ານສະກີ ໄປບ້ານເທິງນີ້ ພໍ່ຕູ້ຂີ່ລົດຫຼືຍ່າງໄປ? ເຮົາຍ່າງໄປ. ໂອ້ ບໍ່ມີລົດບໍ່? ບໍ່ມີລົດ ຍ່າງພໍໄຮ່ແຕ່ເກົ່ານີ້ແຫຼະ. ຍ່າງດ້ວຍຂາເລີຍເນາະ. ໄປຢູ່ໄຮ່ກໍຍ່າງ ໄປຢູ່ປ່າກໍຍ່າງ. ຂີ່ລົດເປັນຢູ່ບໍ່? ເອີ ຂີ່ກັບໝູ່ເປັນ. ບໍ່ ແລ້ວແບບເຈົ້າຂັບເອງເປັນບໍ່? ບໍ່ເປັນ. ລົດຖີບ ປັ່ນເປັນບໍ່ລົດຖີບ? ລົດຖີບກໍບໍ່ເປັນ. ຄັນມີນີ້ຊິຂີ່ເປັນບໍ່? ເອີ ຄັນມີ ອົດໃຈ. ອົດໃຈ. ເອີ ແບບເພິ່ນຈອດຢູ່ນີ້ໄປ. ເຈົ້າຂັບ ເຮົາບໍ່ເປັນ ບໍ່ເປັນວ່າຂອງເຂົາເຮົາຢ້ານເສຍ. ຂອງເຮົາຄືກັບເຮົາເອົາປະຢູ່ເຮືອນນີ້ແຫຼະ. ຂອງເຮົາຄືຊິເປັນຢູ່ເນາະ. ໂດຍ. ເວລາໄປບ້ານສະກີພີນໃຫຍ່ນີ້ກໍຍ່າງໄປເນາະ. ໄດ້ຍ່າງ ໝົດມື້ເພິ່ນຍ່າງ. ໝົດມື້ເລີຍ. ໂດຍ. ໄປຮອດພຸ້ນກໍຍ່າງ ມາອີກ ຮອດພຸ້ນກໍຍ່າງ. ມາອີກ ຂີ່ລົດຖີບຍັງບໍ່ເປັນ ຖ້າມີນີ້ຄືຊິຂີ່ເປັນຢູ່ເນາະ. ໂດຍ ເພິ່ນມີເປັນ ບໍ່ມີຄືລັກອາຍເອີຍ. ເອົາລົດຖີບ ຖ້າວ່າບ່າວເຜິ້ງຖືກເລກ ບ່າວເຜິ້ງຊິຊື້ມາໃຫ້ ຊິຂີ່ເປັນຢູ່ເນາະ. ໂດຍ. ຖ້າບ່າວເຜິ້ງຖືກເລກກ່ອນເດີ. ໂດຍ. ມັນຊິຖືກຢູ່ບໍ່ລະພີ່ນ້ອງເນາະ. ໂດຍ. ອໍ ແຕ່ຂີ່ເປັນຢູ່ເນາະ. ມັກສີຫຍັງ ມັກສີຫຍັງ? ສີກະດຳກໍມີນະ. ສີດຳກໍໄດ້ເນາະ. ໂອ້ ໄດ້. ເອົາຄັນໃຫຍ່ນີ້ຊິຂີ່ໄດ້ບໍ່? ເບິ່ງ ຂ້ອຍເບິ່ງແທກເບິ່ງເຈົ້າຢືນຢູ່ຊື່ເບິ່ງ. ເນາະ ເອົາຄັນປະມານພຽງນີ້ພໍດີເນາະ. ໂດຍ. ເນາະ ຖ້າບ່າວເຜິ້ງຖືກເລກກ່ອນເນາະ ຈັກສອງສາມມື້ເນາະ. ໂດຍ. ເລກລາວອອກນີ້ຖືກນີ້ ໂອ້ ໄດ້ມາໃຫ້ໂລດສີດຳ. ໂດຍ. ເນາະ ຄັນບໍ່ຖືກກໍເຮັດແນວໃດບັດ ບໍ່ໄດ້ເລີຍເນາະ. ໂດຍ ບໍ່ໄດ້ແລ້ວ ພີ່ນ້ອງເອີຍເນາະ. ເອົ້າ ເວົ້າບໍ່ໄດ້ ພີ່ນ້ອງເນາະ ເພື່ອຖືກເລກ. ເຮົາ ລົດຖີບ ລົດຖີບກໍບໍ່ມີ. ລົດແມ່ຮ້າງ ແມ່ຮ້າງກໍບໍ່ມີ. ເບິ່ງແຕ່ໝູ່ຢູ່ເຮືອນສະບາຍ. ລົດແມ່ຮ້າງ ລົດແມ່ຮ້າງ ຫຼືລົດອີຮ້າງ? ລົດແມ່ຮ້າງ. ອໍ ລົດຮ້າງ ພີ່ນ້ອງເນາະ ລົດແມ່ຮ້າງລາວ ກໍບໍ່ມີ ບໍ່ມີຄືໝູ່. ແຕ່ລຸກແຕ່ເຮືອນ ແຕ່ໄປໄຮ່ ໝູ່ກໍໄປໄຮ່ເບິ່ງ. ໂດຍ. ແຕ່ເຮືອນນ້ອຍໆ ລົດຈັກຄູ່ໄປຮອດໄຮ່ກໍຮອດ ເຮົາກໍຍ່າງໄປ. ໄຮ່ເຈົ້ານີ້ກໍປະມານຫຼັກໜຶ່ງເລີຍເນາະ. ໂດຍ ຫຼັກໜຶ່ງ. ຍ່າງໄປມື້ນະ ໂອ້ ຖ້າລາວພີ່ນ້ອງເພິ່ນຢູ່ພຸ້ນເດ້ເນາະ. ລົດຖີບຂີ່ໄປໄດ້ບໍ່ ລົດຖີບມັນໄຮ່ເຈົ້ານີ້? ບໍ່ໄດ້ ໄປໄດ້ ລົດຈັກກໍໄປໄດ້. ເນາະ ລົດຖີບກໍຄ່ອຍຂີ່ໄປແລ້ວເນາະ. ໂດຍ. ອັນນີ້ເອົາໄວ້ທ່ຽວອັນ ໄປບ້ານສະກີ ໄປຮູ ໄປລວມເນາະ. ໄປລວມ. ຈະໄປລວມ ເຈົ້າຍ່າງໄປບໍ່ພໍ່ຕູ້? ຍ່າງໄປ. ເນາະ ຖ້າບ່າວເຜິ້ງຖືກເລກກ່ອນເນາະ. ເອົາໄປກັບໝູ່ເບິ່ງ ໝູ່ກໍໄປຂີ່ລົດຈັກໄປໄວ. ເຮົາຍ່າງໄປ ເກືອບຮອດພຸ້ນ. ໂອ້ຍ ແລ້ວເຮົາເຮັດວຽກແລ້ວ ອາລຽກເອີຍ. ເອົາ ເຈົ້າຈົດນີ້ ໝົດແລ້ວ. ໝົດ ໂດຍ ຕຳລາແລ້ວ. ມັນ ເຈົ້າເມືອງວ່າ ຖ້າເຮົາຍ່າງໄປອີກ. ຍ່າງໄປ. ເຮົາຍ່າງໄປ ໄປຈົດໄປນັ້ນນີ້ແລ້ວນີ້ ເຈົ້າເມືອງໄດ້ຖ້າເຈົ້າອີກ. ຖ້າອີກ. ວ່າຖ້າອາລຽກກ່ອນ ມັນຍ່າງ. ມັນບໍ່ໄດ້ ບໍ່ມີລົດ ບໍ່ມີລາງ. ໂດຍ. ຖ້າຮອດບ້ານສະກີ ມາກິນເຂົ້າກ່ອນ ທີ່ເຈົ້າຈົດເອົາ. ໂດຍ. ຢ່າແລ້ວ ເຮົາກິນແຕ່ເຮືອນແລ້ວ. ເອົາ ອາໄສຈີອາໄສນັ້ນ ເຮົາຂີດ. ໂດຍ. ແລ້ວເຈົ້າມີໃບບັດ ເຮົາບໍ່ມີ. ໂດຍ. ຕາດິນເຮົາມີ. ຕາດິນຢູ່ນີ້ມີ ໃບບັດຄອບຄົວເຮົາບໍ່ມີເລີຍ. ອໍ ໃບຕາດິນ ໃບອັນສຳມະໂນຄົວຍັງບໍ່ມີເນາະ. ໂດຍ. ບໍ່ມີ. ໄປຈົດໄປເຊັນຫຍັງກໍບໍ່ທັນເພິ່ນຈັກເທື່ອ. ໂດຍ ບໍ່ທັນ. ຍ່າງໄປເລີຍບໍ່ທັນ. ຍ່າງໄປກໍບໍ່ທັນ. ເຈົ້າແຂ່ງເຈົ້າມາຖ້າເຮົາກ່ອນ. ໂດຍ. ມັນຮູ້ໝົດຊື່ເຮົາ. ເຈົ້າແຂວງເຈົ້າເມືອງມານີ້ຮູ້ເບິດຊື່. ໂດຍ ຮູ້ໝົດ. ນີ້ ແຕ່ກີ້ນີ້ໄປລວມໄປບ້ານດອກ ໝູ່ກໍໄປລົດຈັກ ເຮົາຍ່າງ. ບ້ານດົງກໍໄປບໍ່? ໄປ. ບ້ານດົງນີ້ກໍໄກເຕີບເດ້ພີ່ນ້ອງເນາະ ບໍ່ແມ່ນໃກ້ເດ້. ໂອ້ ຊ່ຳໆກັນເນາະ ກັບອັນໄປບ້ານດົງກັບໄປບ້ານສະກີພີນໃຫຍ່ນີ້ ໄລຍະທາງພໍຊ່ຳໆກັນ. ໂດຍ. ຝັ່ງລະເຄິ່ງກິໂລພີ່ນ້ອງເນາະ. ໂດຍ. ໄປກັບກໍ 1 ກິໂລ. ນີ້ຮອດຢູ່ພຸ້ນ ຕຳຫຼວດມາເວົ້າ ໄປບໍ່ມີບໍ່ເຈົ້າ ລົດຈັກເຮົາບໍ່ມີ. ລົດຖີບ ລົດຖີບກໍບໍ່ມີ. ໄປ ໄປ ໄປເຮັດວຽກກ່ອນ. ມານັ່ງທີ່ປະຕູມາເນາະ. ເອົາ ມານັ່ງພີ້ ມານັ່ງພີ້ ໜ້າໄປຫາອັນນີ້ດີກວ່າເນາະ. ນັ່ງຕະກູ ຕະກູ ຖືກບໍ່ ປະຕູຕະກູບໍ່? ເນາະ. ໂດຍ. ເອົາ ນັ່ງລົມກັບເພິ່ນຈັກໜ້ອຍກ່ອນພີ່ນ້ອງເນາະ. ໂດຍ. ນັ່ງຕ່ຳໆກັບເພິ່ນພີ່ນ້ອງເນາະ. ໄປຮອດພຸ້ນ. ໂດຍ. ມາກິນເຂົ້າ. ເຮົາກິນແລ້ວ ກິນເຂົ້າຍ່າງ ອ້າວ ໄປຍ່າງແຕ່ພຸ້ນພໍແຮງແລ້ວ ອາລຽກເອີຍ. ໂດຍ. ກິນເຂົ້າກ່ອນ ຕິເຈົ້າເຮັດວຽກກ່ອນ. ໂອ້ຍ ໄປໂມ ມີລົດມີລາງ ເຈົ້າບໍ່ມີ. ໂດຍ. ບໍ່ມີເອີຍ ເຮົາທຸກເຮົາຍາກ ກໍມີເຮືອນຮັງແບບໂມ ແບບໂຄ ແບບຄົນນີ້ໄດ້. ໂດຍ. ແຕ່ລົດຈັກແມ່ຮ້າງກໍມີ. ອັນນີ້ກໍບໍ່ມີ ຊຳເຮືອນຢູ່ກໍບໍ່ມີ. ໂດຍ. ບໍ່ແມ່ນເຮົາຊິຕົວະ ບໍ່ແມ່ນເຮົາຊິຕົ້ມ ໄປເບິ່ງກ່ອນເຮືອນເຮົາ. ບອກເພິ່ນຈັ່ງຊີ້ໂລດບໍ່? ໂດຍ. ມັນໄປສົ່ງຮອດເຮືອນເຮົາ ມັນເຫັນ. ເຫັນແລ້ວເພິ່ນກໍບໍ່ເວົ້າຫຍັງ. ບໍ່ເວົ້າຫຍັງ. ເພິ່ນກໍເຂົ້າໃຈແຫຼະເນາະ ບັດນີ້ເນາະ. ເຂົ້າໃຈ. ມັນໃຫ້ເງິນ ເພິ່ນວ່າເຈົ້ານີ້ຕົວະວ່າບໍ່ມີລົດ ບໍ່ມີລົດ ເລີຍພາເພິ່ນມາເບິ່ງເຮືອນ. ໂອ້ຍ ໄປກໍໄປ ເຈົ້າໄປສົ່ງເຮົາເບິ່ງເຮືອນເຮົາເລີຍ. ໄປເບິ່ງ ມັນໃຫ້ເຫັນປະດັກເວົ້າເລີຍ. ບໍ່ກ້າເວົ້າເລີຍ. ບໍ່ກ້າເວົ້າເລີຍ. ເຮົາບໍ່ມີອີ່ຫຼີເນາະ. ບໍ່ມີອີ່ຫຼີ. ເພິ່ນເອົາເງິນໃຫ້ພ້ອມບໍ່? ໂດຍ ຂຶ້ນຢູ່ເຮືອນເຮົາ ວ່າເຮົາຕຳແຈ່ວແລ້ວເຮົາໃຫ້ໝູກິນບໍ່ຢາກ ເຮົາ ມັນເບິ່ງ ໂອ້ ເຈົ້ານີ້ທຸກອີ່ຫຼີ ທຸກເອີຍ ເຈົ້າເຮັດສວນເຮັດໄຮ່ ໂດຍວ່າເຮົາເຮັດສວນເຮັດໄຮ່ ໂດຍ ມັນບໍ່ມີເຮັດ ບໍ່ມີຫັ້ນກິນ ບໍ່ມີກິນ ໂດຍ ມັນເຮັດໄດ້ໜ້ອຍດຽວກິນໜ້ອຍດຽວ ເຮັດຫຼາຍກິນຫຼາຍ ໂດຍ ເຮົາກໍດິນຢູ່ກໍບໍ່ມີ ໂອ້ຍ ທຸກກວ່າແລ້ວເຈົ້ານີ້ ທຸກ ຈັກບ່ອນເຈົ້າ ເຈົ້າຢູ່ສາມບ່ອນແລ້ວເຮົາຢູ່ ໝູຍັງເຮັດສວນນີ້ ໝູໄລ່ ເຮົານີ້ ດີໃຈແລ້ວເນາະ ບາດນີ້ສະບາຍໃຈເນາະ ບາດນີ້ມີບ່ອນຢູ່ຕົວເອງແລ້ວ ດີ ໃຈແລ້ວ ສາທຸ ໂດຍເນາະ ຢູ່ມີແຮງເອີຍ ນີ້ກໍໄດ້ເຮືອນໄດ້ຊານ ຢາກໄດ້ຄືໝູ່ ນັ້ນ ເນາະ ສະຫຼຸບວ່າລົດຖີບນີ້ ຄັນບ່າວເຜິ້ງຖືກເລກນີ້ ທາງພໍ່ຕູ້ນີ້ຊິຢາກໄດ້ສີດຳເນາະ ໂດຍ ລູກເຈົ້າກໍຂີ່ບໍ່ເປັນບໍ່ພໍ່ຕູ້ ພໍໄດ້ສອນເຈົ້າໄປສົ່ງ? ກັນໄດ້ຄື ຊິເປັນຢູ່ບໍ່? ເປັນຢູ່ ຖ້າວ່າມີນີ້ຊິເປັນຢູ່ ແຕ່ ໂດຍ ຢາກໄດ້ຢູ່ແມ່ນບໍ່? ຢາກໄດ້ຢູ່. ຖ້າເດີຊະພໍ່ຕູ້ເດີ ໂດຍ ບໍ່ມີເງິນບໍ່ມີຄຳ ເຮັດໄດ້ ຖ້າບ່າວເຜິ້ງຖືກເລກຊິຊື້ມາໃຫ້ໂລດ ໂດຍ ພີ່ນ້ອງເອີຍເນາະ ໂດຍ ນີ້ແຫຼະ ອັນນີ້ ໂດຍເນາະ ກໍນີ້ແບບມັນໝູ່ນີ້ ໂດຍ ເຈົ້າຖືບໍ່ເປັນ ເອົາເປັນຂອງເຂົາເສຍກໍເງິນພໍແຮງແລ້ວ ໂດຍ ຂາດແລ້ວພໍແຮງແລ້ວ ເງິນແຕ່ໃສມາ ເຮົາທຸກເດ້ ເຮົາຢ້ານ ໂດຍ ເຮົາຄືເລື່ອງຂອງເຮົາຄື ຕາຍກໍຢ່າ ເຮົາເອົາໄວ້ຢູ່ເຮືອນ ໂດຍ ກໍໝູ່ເຮັດແປງເຮັດອັນນັ້ນ ເຮົາໄດ້ເງິນໄດ້ຄຳ ເນາະ ໂອ້ ໄໝ້ເບິດແບັດລະ ໂດຍ ປະຕູເນາະ ເບິ່ງແປັບໜຶ່ງເດີ ໂດຍ ເນາະ ເອົ້າ ຕ້ອງຖອດເບິ່ງ ຈະວ່າໄດ້ຍິນສຽງຢູ່ບໍ່ເນາະ ໂດຍ ໂອ້ ຍັງບໍ່ໄດ້ຍິນສຽງເດ້ນີ້ເນາະ ໂດຍ ເອົ້າ ເນາະ ເມື່ອກີ້ນີ້ໄໝ້ເບິດແບັດເນາະ ໂດຍ ຈັກຊິໄດ້ຍິນຫຼືບໍ່ ເອົາແບບໄມຈາກໂທລະສັບເລີຍກໍແລ້ວກັນພີ່ນ້ອງເນາະ ຂໍໂທດ ໂດຍ ຂໍອະໄພນຳຫຼາຍໆເນາະ ອັນໃດໄດ້ຕໍ່ກັບພໍ່ຕູ້ເມື່ອກີ້ນີ້ນະ ໂດຍ ເພິ່ນມາເບິ່ງຮອດເຮືອນແລ້ວ ເຮົາບໍ່ມີອີ່ຫຼີເນາະ ໂດຍ ເພິ່ນກໍບໍ່ວ່າຫຍັງເນາະ ໂດຍ ເຮັດໄດ້ເນາະ ເຮົາກໍບໍ່ໄດ້ຕົວະບໍ່ໄດ້ຕົ້ມເນາະ ເຮົາບໍ່ມີອີ່ຫຼີເນາະ ໂດຍ ມື້ນີ້ເດ້ ສະໄດ້ກິນເຂົ້າກັບຫຍັງເຈົ້າ? ກິນເຂົ້າກັບເປິງປາມໝໍໄຫ້ ເປິງປາມທີ່ທີມງານເອົາມາໃຫ້ ໂດຍ ອໍ ທີ່ຂ້ອຍເອົາມາໃຫ້ມື້ນັ້ນ ກໍພ້ອມກັບເຂົ້າສາກະສອບໜຶ່ງຫັ້ນບໍ່? ໂດຍ ໄຂ່ມີບໍ່ ໄຂ່ຢູ່ເຮືອນ? ໄກ່ ໄຂ່ໄກ່ນີ້ມີບໍ່? ບໍ່ມີ ເນາະ ຊື້ແຕ່ປາກະປ໋ອງມາໃຫ້ເພິ່ນ ປ໋ອງປາປານັ້ນ ປ໋ອງປາປາ ປ໋ອງ ໃຊ້ໂຕນີ້ ນັ້ນ ອັນນີ້ ເຮັດເຮືອນໂຕໜຶ່ງ ໂດຍ ພ້ອມກິນ ໄກ່ການີ້ມີລ້ຽງຢູ່ບໍ່? ມີໄກ່ລ້ຽງກາຢູ່ບໍ່? ຄັນຢາກໄດ້ກໍ ຄັນເພິ່ນມາຊື້ໃຫ້ ເຮົາຢາກລ້ຽງໄດ້ດອກ ອັນນີ້ເຮົາບໍ່ມີ ເບິ່ງໄກ່ຢູ່ບ້ານນີ້ຫຼາຍ ເຮົາ ຫາກບໍ່ແມ່ນໄກ່ເຈົ້າບໍ່? ບໍ່ແມ່ນໄກ່ເຮົາ ເຮົາຢາກຂໍລ້ຽງ ຢ່າງນີ້ບໍ່ໄດ້ ບໍ່ຢາກໃຫ້ ຢ້ານໝູ່ບໍ່ຢາກໃຫ້ເນາະ ເອົາເບິ່ງອີກກ່ອນເນາະ ບໍ່ເບິ່ງຖືກເລກຊິຊື້ມາໃຫ້ ໂດຍ ແຕ່ບ້ານພຸ້ນເນາະ ໂດຍ ເອົາ ເຈົ້າຊິລ້ຽງຈັກໂຕ? ເອົາໄດ້ແຕ່ໄດ້ 10 ໂຕ ໄກ່ 10 ໂຕ ເປັດກໍຢາກໄດ້ 10 ໂຕ ເປັດ 10 ໂຕ ໄກ່ 10 ໂຕ ໂດຍ ລ້ຽງຄືແບບໝູ່ກັນ ໝູ່ຄູ່ໄປກໍເຈົ້າໄປທ່ຽວເຈົ້າມາ ກັນໄລ່ໄກ່ ມາ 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 ເຮົາກິນ ເຮັດເອົາໂລດ ເຮັດກິນໂລດບໍ່? ເຮັດກິນໂລດ ເຮົາລ້ຽງ ໄກ່ນີ້ໂຕໜຶ່ງນີ້ຄູ່ໜຶ່ງ 50 ພັນ ບໍ່ຈັກໄກ່ນີ້ເນາະ ໂຕ ປີນີ້ໂຕໜຶ່ງ 150,000 ໄກ່ຫັ້ນເດ້ ໂດຍ ໂຕລະ 150,000 ແລ້ວ ໂດຍ ເອົາຈັກອັນ ຈັກໄກ່ຫ້າເປັດຫ້ານີ້ກໍຄືຊິດີເນາະ ເອົາແຕ່ໄກ່ກ່ອນ 10 ໂຕເນາະ ຄັນ ໂດຍ ເຮົາເບິ່ງຖືກເລກເນາະ ໂດຍ ຢ້ານມັນມາຍາດກິນເຂົ້າເຈົ້າເດ້ ໂດຍ ເນາະ ພໍດີແລ້ວເຈົ້າຊິໄປປູກເຂົ້າບໍ່ ປີນີ້ປູກຢູ່ບໍ່ເຂົ້າ? ຍັງ ກໍແລ້ວເຮືອນກ່ອນ ແລ້ວເຮືອນຈັ່ງຊິໄປຢອດເຂົ້າ ໂດຍ ໄປຢອດເຂົ້າແຫຼະ ເຂົ້າແຕ່ລະປີໄດ້ຈັກສອບປະຕຸ? ແຕ່ໄດ້ແຕ່ 10 ປີ ຮະ? 10 ກວ່າສອບ ປີລະ 10 ສອບ ໂດຍ ແມ່ນບໍ່ 10 ສອບ? ມີ ຮອດບໍ່ 10 ສອບ? ມີ 10 ສອບ ແຕ່ ຫາກບໍ່ກຸ້ມກິນບໍ່? ບໍ່ໄດ້ໂອ ໄດ້ຊ່ຳນັ້ນລະພໍແຮງ ໄດ້ແຕ່ສາມກະສອບ ໂດຍ ກໍດິນບໍ່ໄດ້ງາມ ດິນບໍ່ໄດ້ງາມ ໄດ້ສາມກະສອບ ໂດຍ ເອົາ ໃສວ່າໄດ້ 10 ສອບ? ກໍດິນງາມເດ້. ອໍ ດິນງາມໄດ້ 10 ສອບ. ໂດຍ. ດິນຂີ້ລ້າຍໄດ້ສາມສອບ. ໂດຍ. ສະຫຼຸບແລ້ວດິນເຈົ້າງາມ ດິນເຈົ້າຂີ້ລ້າຍບັດນີ້? ເອົາ ຂີ້ດິນງາມກໍແບບນ້ຳຢູ່ກໍງາມ ເຂົ້າ ຖ້ານ້ຳຢູ່ແລ້ວເຂົ້າງາມ. ໂດຍ. ເນາະ ມັນບໍ່ມີນ້ຳ ເຂົ້າກໍຕາຍ. ນ້ຳຕາຍ ແນວນັ້ນ. ແຕ່ລະປີຈະໄດ້ຈັກສອບເກາະ? ໂອ້ຍ ແຕ່ມື້ 10 ມື້ກໍບໍ່ໄດ້ ເຫຼືອແຕ່ສາມກະສອບ. ບາງປີກໍໄດ້ 10 ສອບ ບາງປີກໍໄດ້ສາມສອບ. ໂດຍ. ຈັ່ງຊີ້ເນາະພີ່ນ້ອງເນາະ ຄວາມໝາຍເພິ່ນ. ຂໍໂທດຂໍອະໄພ ບ່າວເພິ່ນກໍບໍ່ເຂົ້າໃຈເນາະ ກໍຢາກຖາມໃຫ້ເຂົ້າໃຈນີ້ແຫຼະພີ່ນ້ອງເນາະ. ໂດຍ. ແຕ່ວ່າພໍ່ຕູ້ເພິ່ນບໍ່ໄດ້ຕົວະ ບໍ່ໄດ້ຕົ້ມ ບໍ່ໄດ້ເລ່ຫຼ່ຽມຫຍັງພີ່ນ້ອງເນາະ. ໂດຍ. ເພິ່ນມີກໍບອກວ່າມີ ເພິ່ນບໍ່ມີເພິ່ນກໍບອກວ່າບໍ່ມີໂລດ. ອາຊຽງຮູ້ແລ້ວ. ເອົາ ອາຊຽງນະ ຈື່ແຕ່ອາຊຽງນະນີ້. ໂດຍ ຈື່ແຕ່ ອັນນີ້ເດ້ຊະ ຈື່ຢູ່ບໍ່? ເອົາ ລືມແລ້ວ. ລືມອີກແລ້ວ. ໂດຍ ໜ້ານີ້ເຮົາກໍຈື່. ໜ້ານີ້ຈື່. ໂດຍ. ໂອ້ ບ່າວເຜິ້ງເດີ. ບ່າວເຜິ້ງ. ບ່າວເຜິ້ງເຄີຍຫຼ້າເດີ. ຈື່ໄດ້ບັດນີ້. ໂດຍ. ຖືກເລກນີ້ບໍ່ຊື້ລົດຖີບໃຫ້ໄດ້ ຄັນບໍ່ຈື່ນີ້ບັດນີ້. 4 ໂມງໄປເບິ່ງສວນເຮົາ ເຮົາເຮັດມັນ. ເຮັດມັນບໍ່? ໂດຍ. ໂອ້ ຢາກໄປເດ້ພີ່ນ້ອງເນາະ ແຕ່ວ່າທາງອື່ນກໍຍັງຍາກຢູ່ ເອົາໄວ້ໂອກາດໜ້າ. ຢືມລົດພໍ່ໄຊໄປທາງນີ້ກໍໄດ້. ໂອ້ ບໍ່ຢາກລົບກວນເພິ່ນພໍ່ຕູ້ເອີຍເນາະ. ໂດຍ. ເອົາໄວ້ໂອກາດໜ້າຊິພາເຈົ້າຍ່າງໄປໂລດ. ໂດຍ. ເນາະ ສ່ຳກິໂລໜຶ່ງນີ້ບ່າວເຜິ້ງຍ່າງໄດ້. ສວນເຮົາໂຕໜຶ່ງງາມຊ່ຳນີ້. ງາມຊ່ຳນີ້. ໂດຍ. ໂຕໜຶ່ງກໍບ້ານນີ້ກໍບໍ່ໄດ້ໄກດອກ ບ້ານນີ້ກໍຊ່ຳນີ້ມັນອອກ. ອໍ ມັນອອກໄດ້ ກໍໄດ້. ໂດຍ. ນິ້ວໜຶ່ງ. ໂດຍ. 5 ເຊັນ. ໂດຍ. ນີ້ເຮົາເຮັດໃໝ່ ແຕ່ພຸ້ນ ດິນເພິ່ນບໍ່ເຮັດນີ້? ເຫັນເຂົາ. ອໍ ດິນເຂົາ ແຕ່ວ່າເຮົາອັນໄປປູກ ເພິ່ນໃຫ້ປູກເນາະ. ໂດຍ. ປູກແຕ່ໝົດເດືອນປາຍນີ້ສົ່ງຄືນ. ເຮົາຮືມັນແລ້ວສົ່ງ. ອໍ ເວລາເຮົາອັນປູກມັນແລ້ວປຶບ ເກັບກ່ຽວມັນແລ້ວກໍສົ່ງຄືນດິນເພິ່ນຄືນ. ໂດຍ. ເຂົ້າໃຈແລ້ວພີ່ນ້ອງເນາະ. ບັດນີ້ໝູ່ກໍບໍ່ໄດ້ຖາງແບບນີ້ ເຮົາຂໍ ມາເຮົາຖາງເດີນີ້ເດີ. ຄືອັນສົມມຸດເນາະພີ່ນ້ອງເນາະ ທີ່ພໍ່ຕູ້ເພິ່ນສື່ສານມານີ້ກໍຄື ດິນເປັນແບບຮົກໆຈັ່ງຊີ້ ເພິ່ນບໍ່ຢາກຖາງ ຫຼືວ່າເພິ່ນຢາກຖາງ ແຕ່ເພິ່ນບໍ່ຢາກເສຍເງິນ ກະທາງພໍ່ຕູ້ນີ້ໄປນີ້ ນີ້ຄືຮົກ ຮົກຊີ້ພີ່ນ້ອງເນາະນີ້. ເພິ່ນບໍ່ໄດ້ເຮັດ ເພິ່ນບໍ່ໄດ້ເຮັດ ຮົກຈັ່ງຊີ້ແຫຼະ. ໂດຍ. ເນາະ ແລ້ວທາງພໍ່ຕູ້ກະຂໍເພິ່ນຈັກປີໜຶ່ງເນາະ. ໂດຍ. ຂ້ອຍຊິຖາງໃຫ້ເຈົ້ານີ້ ຂ້ອຍຊິເຮັດປູກມັນນີ້ຈັ່ງຊີ້ນະພີ່ນ້ອງເອີຍ. ແລ້ວເຈົ້າໃຫ້ຂ້ອຍເຮັດປີໜຶ່ງມັນຊີ້ນະ ເພິ່ນກະຖາງໄປປະມານຈັກ 100 ແມັດຄູນ 100 ແມັດຊາວ. ໂດຍ. ເພິ່ນຂໍເຮັດມັນປີໜຶ່ງຊີ້ນະ. ໂດຍ. ເພິ່ນກະໄດ້ທີ່ແບບແປນໆຫັ້ນນະ ເພິ່ນບໍ່ຕ້ອງໄປເສຍເງິນຈ້າງ ໂດຍ ຄົນມາປູກ ມາປັດມາແປນໃຫ້ພີ່ນ້ອງເນາະ. ໂດຍ. ທາງພໍ່ຕູ້ເພິ່ນຊິສື່ຄວາມໝາຍຈັ່ງຊີ້ເນາະ. ເຂົ້າໃຈແລ້ວພີ່ນ້ອງເນາະ. ອັນນີ້ເຮົາຮືມັນນີ້ ບັດນີ້ ໂດຍ ເຮົາຂາຍມັນ ໂອ້ ມັນກິມີລົດມີເງິນ ມັນດຸດກິແປນແບບນີ້ແລ້ວ. ໂດຍໆ ແຕ່ກ່ອນກິແບບນີ້. ໂດຍ. ໃຜຢາກ ແຕ່ກ່ອນນີ້ເປັນຈັ່ງຊີ້. ໂດຍ. ແລ້ວພໍ່ຕູ້ໄປຖາງເນາະ. ໂດຍ. ພໍ່ຕູ້ໄປຖາງ ຖາງແປນແລ້ວປຸບ ລົດເພິ່ນກໍມາດຸດໃຫ້ຈັ່ງຊີ້ບັດນີ້ເນາະ. ໂດຍ. ເຂົ້າໃຈແລ້ວເນາະ. ໂດຍ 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 ເນາະ. ໃຜ ນີ້ຜັກນີ້ກໍບໍ່ໄດ້ອອກ. ໂດຍ ໂດຍ ເນາະ. ເຮົາເຮັດແລ້ວ. ອັນນີ້ບໍ່ແມ່ນ ອັນນີ້ຂອງເຈົ້າປູກບໍ່ນີ້? ບໍ່ແມ່ນ ຂອງເຂົາ. ຂອງເຂົາເນາະ ຂອງເຈົ້າຢູ່ເທິງພຸ້ນເນາະ. ເອີ ພຸ້ນ. ແລ້ວກໍຢູ່ນີ້ອີກ. ອັນນີ້ຂອງພໍ່ໄຊໝົດ. ພໍ່ໄຊ. ໂດຍ. ພໍ່ນ້ອງຫຼ້ານ້ອຍນີ້ບໍ່? ໂດຍ. ພໍ່ເຫຼີມບໍ່ແມ່ນບໍ່? ພໍ່ເພື່ອນ. ບໍ່. ພໍ່ໄຊ. ພໍ່ໄຊ. ພີ່ນ້ອງເນາະ ອໍ ນີ້ທາງນະ ມາແລ້ວ ພໍ່ຕູ້ໄປເບິ່ງດູຫັ້ນເນາະ. ເອົາ ໂດຍ ຂອບມົກຂອບໃຈຫຼາຍໆເນາະ. ໂດຍ. ຖ້າບ່າວເຜິ້ງຖືກເລກເດີ ຊິຊື້ລົດຖີບມາໃຫ້ເດີ. ໂດຍ. ເອົາສີດຳເນາະ. ໂດຍ. ໂດຍ ໂດຍ ຂອບມົກຂອບໃຈຫຼາຍໆ. ເອົາ ພຸ້ນ ມາແລ້ວພຸ້ນ ມີຫຍັງມາແລ້ວ. ໄປ ໄປ ໄປຮັບເພິ່ນກ່ອນເນາະ. ເອົາ ເອົາ ເນາະ. ເອົ້າ ພີ່ນ້ອງເນາະ ນັ່ງຖາມໂອ້ລົມເພິ່ນເລັກນ້ອຍ ພີ່ນ້ອງເນາະ ກໍບໍ່ນ້ອຍແລ້ວ ກໍຫຼາຍເຕີບ ຈົນໄມເບິດ ພີ່ນ້ອງເນາະ ໄມເບິດແບັດເນາະ. ທາງພໍ່ຕູ້ເພິ່ນສື່ສານນີ້ກໍຄືວ່າເປັນຮົ້ວເປັນສວນຈັ່ງຊີ້ນີ້ ຄືເພິ່ນຍັງບໍ່ໄດ້ດຸດບໍ່ໄດ້ເກດນີ້ ກໍເພິ່ນອາສາໄປຖາງໃຫ້ ແຕ່ເພິ່ນຂໍເຮັດປີໜຶ່ງເນາະ. ເພິ່ນຖາງແປນແລ້ວ ເພິ່ນກໍປູກມັນໃສ່ປີໜຶ່ງ ພໍເພິ່ນໄດ້ເກັບກ່ຽວມັນແລ້ວ ເພິ່ນກໍສົ່ງທີ່ເພິ່ນຄືນຈັ່ງຊີ້ນະ ພີ່ນ້ອງເນາະ. ຖ້າເພິ່ນຍັງເຫັນໃຈ ເພິ່ນກໍໃຈດີ ກໍໃຫ້ເຮັດຕໍ່ອີກປີໜຶ່ງ ກໍຄືຊິດີຈັ່ງຊີ້ນະ ພີ່ນ້ອງເນາະ. ຄວາມໝາຍຂອງພໍ່ຕູ້ເພິ່ນຈັ່ງຊັ້ນເນາະ ພີ່ນ້ອງເນາະ. ຈັ່ງໃດກໍຕາມແຕ່ເນາະ ລອງເບິ່ງວ່າທາງພໍ່ຕູ້ເພິ່ນ ທາງບ່າວເຜິ້ງຊິຖືກເລກບໍ່ ພີ່ນ້ອງເນາະ. ພໍໄດ້ລົດຖີບມາໃຫ້ທາງພໍ່ຕູ້ເພິ່ນໄດ້ຂີ່ໄປອັນວຽກ. ໂອ້ ເຮັດຫຍັງອັນນັ້ນ? ໂອ້ ໂຕ ຄ່ອຍເດີ ຄ່ອຍເດີ ລະຕົກໄດ້ ເອົາ. ມັກບໍ່ພໍ່ຕູ້ ມັກບໍ່? ສະບາຍດີຈ້າເນາະ. ໂອ້ ໂທ້ ສະບາຍດີເດີ ເຮັດໄດ້ ເຮັດໄດ້. ມິນິຮາດອີກ ໃຫ້ມິນິຮາດ. ເອົາໃໝ່ເບິ່ງ ພໍ່ຕູ້ເຮັດໄດ້ກໍເມື່ອກີ້ນີ້ຮະ. ໂອ້ ມິນິຮາດ. ໂອ້ ລະຈັກກູຂ້ອຍອີກແລ້ວ. ໂອ້ ຄັກໆ ອີກໜ້ອຍເນາະ. ເພິ່ນຄວາມໝາຍວ່າໃດພໍ່ຕູ້ນີ້? ຫົວໃຈບໍ່? ຫົວໃຈ. ໂອ້ ຮັກໆ ເນາະ ຮັກເພິ່ນເນາະ. ເອົ້າ ຂອບມຸກຂອບໃຈພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍຊິຂໍລາແຕ່ພຽງສ່ຳນີ້ພີ່ນ້ອງເນາະ. ມ່ວນຊື່ນກັນເລັກນ້ອຍເນາະ. ສຳລັບຄລິບນີ້ກໍຖ້າຜິດພາດປະການໃດຂໍໂທດຂໍອະໄພເນາະ. ພົບພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ຫວັງວ່າບໍ່ເພິ່ນຊິຖືກເລກໃນໄວໆນີ້ພີ່ນ້ອງເນາະ ພໍໄດ້ຊື້ຈັກກະຍານມາໃຫ້ທາງພໍ່ຕູ້ເພິ່ນ. ເວົ້ານົວຫົວມ່ວນຊື່ເດີພີ່ນ້ອງເນາະ. ເນາະ ກໍຫວັງວ່າທາງຜູ້ໃຫຍ່ໃຈດີຊິມອງເຫັນເນາະ ແລ້ວກໍສົງສານເພິ່ນພີ່ນ້ອງເນາະ. ທາງເຮົາກໍມີແຕ່ມາອາສາເປັນສະພານບຸນໃຫ້ເພິ່ນຊື່ໆ ພີ່ນ້ອງເນາະ. ຄລິບນີ້ກໍລາແລ້ວເນາະ ພົບພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີເນາະ ລຸ້ນກັນວ່າທາງພໍ່ຕູ້ເພິ່ນຊິໄດ້ຈັກກະຍານສີດຳບໍ່ ຫຼືຊິແນວໃດ ກໍລຸ້ນໄປນຳກັນພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ຄລິບນີ້ລາແລ້ວເນາະ ສະບາຍດີ.